ສະບາຍດີທ່ານຜູ້ຊົມເໝິດທຸກຄົນ. Xin chào tất cả mọi người. ນີ້ກໍຄືບັນຍາກາດຢູ່ທີ່ Venice of Hanoi ພີ່ນ້ອງ, ເມືອງ Venice ຢູ່ທີ່ Hanoi. ຄລິບນີ້ກໍຖືວ່າຕໍ່ຈາກຄລິບທີ່ອຸ່ນໃຈລົງໄປກ່ອນໜ້ານີ້, ກໍຄືອຸ່ນໃຈຂີ່ລົດໄຟຟ້າເລາະຊົມສະຖານທີ່ແຫ່ງນີ້ ກໍຄື Mega Grand World Hanoi ນັ້ນເອງ ແລະ ກໍເປັນສະຖານທີ່ແຫ່ງໃໝ່ຢູ່ທີ່ Hanoi. ງາມຫຼາຍພີ່ນ້ອງ, ແຕ່ອຸ່ນໃຈມັກຢູ່ໂຊນນີ້ຫຼາຍທີ່ສຸດ. ຈຸດນີ້ກໍຄືເປັນໄຮໄລຂອງເຂດນີ້ເລີຍແຫຼະພີ່ນ້ອງ, ອຸ່ນໃຈມັກຫຼາຍທີ່ສຸດເລີຍ, ເປັນເມືອງ Venice ເນາະ ຢູ່ທີ່ Hanoi. ສົມຈິງພີ່ນ້ອງ, ງາມສຸດຍອດ, ຕົບແຕ່ງໄດ້ດີ, ສີສັນທຸກຢ່າງຖືວ່າງາມແບບສຸດໆເລີຍ, ຍັງໃໝ່ອ່ຽມເນາະ. ກໍຖືວ່າເປັນຈຸດໄຮໄລອີກຈຸດໜຶ່ງຢູ່ທີ່ Hanoi ທີ່ວ່າຈະເປັນສະຖານທີ່ແຫ່ງໃໝ່ດຶງດູດນັກທ່ອງທ່ຽວເຂົ້າມາຫຼາຍຂຶ້ນຕື່ມພີ່ນ້ອງ. ດຽວອຸ່ນໃຈຈະພາຍ່າງເລາະໄປເລື້ອຍໆເນາະ, ໄປທາງໜ້າພຸ້ນ. ເມື່ອກີ້ນີ້ຄວາມຈິງແລ້ວກໍຂີ່ລົດຜ່ານເຂດນີ້ຢູ່, ຄລິບກ່ອນໜ້ານີ້ອຸ່ນໃຈກໍຂີ່ລົດໄຟຟ້າຜ່ານເຂດນີ້ ແຕ່ວ່າບໍ່ເຫັນຈະແຈ້ງປານໃດ, ກໍເລີຍວ່າຕ້ອງໄດ້ລົງມາຍ່າງເລາະຕື່ມບາດໜຶ່ງ. ຕອນນີ້ກໍເລີ່ມແລງແລ້ວພີ່ນ້ອງ, ຝົນຫາກະເຊົາຕົກເມື່ອກີ້ໆນີ້. ຕອນແລງນີ້ໄຟແສງສີອາດຈະສວຍງາມຂຶ້ນຕື່ມ, ແລ້ວກະຜູ້ຄົນອາດຈະເຂົ້າມາຍ່າງມາຊົມຫຼາຍຂຶ້ນຕື່ມພີ່ນ້ອງ. ສັງເກດເບິ່ງແຕ່ຕຶກອາຄານຕ່າງໆນີ້ເປັນສີສັນສວຍງາມພີ່ນ້ອງເອີຍ. ຫຼັງຈາກຝົນຕົກກໍດີໄປແບບໜຶ່ງ, ເພາະວ່າທຸກສິ່ງທຸກຢ່າງເບິ່ງຄືວ່າເປັນໃໝ່ສົດໆເລີຍ. ແຕ່ວ່າຄວາມຈິງແລ້ວສະຖານທີ່ແຫ່ງນີ້ກໍຍັງໃໝ່ໆ, ຕາມຖາມຄົນພື້ນທີ່ນີ້ເພິ່ນວ່າຫາກະເປີດມາໄດ້ 2-3 ປີ, ແຕ່ວ່າກໍບໍ່ເຖິງກັບວ່າເປີດເປັນທາງການທົ່ວທຸກມຸມເທື່ອ. ເຂດນີ້ອາດຈະເປີດເປັນທາງການແລ້ວ, ແຕ່ວ່າມີຫຼາຍຈຸດ ຫຼາຍມຸມ ຫຼາຍໂຊນຍັງບໍ່ທັນເປີດເປັນທາງການ, ເພາະວ່າຍັງຢູ່ໃນການກໍ່ສ້າງເປັນບາງໂຊນ. ງາມຫຼາຍພີ່ນ້ອງ, ເຮືອນີ້ກໍເຮືອໃຫຍ່ໆ, ແລ້ວກໍທ່ານສາມາດຂີ່ເຮືອຢູ່ຄອງນ້ຳນີ້ເນາະ, ທ່ານສາມາດຂີ່ເຮືອເລາະຊົມເບິ່ງເຂດຕົວເມືອງ Venice ນີ້ພີ່ນ້ອງ. ຄັກຫຼາຍ ຄັກຫຼາຍ. ແຕ່ອຸ່ນໃຈອາດຈະບໍ່ໄດ້ຂີ່ເຮືອ ເພາະວ່າເວລາຈຳກັດໜ້ອຍໜຶ່ງພີ່ນ້ອງ. ທາງໜ້າພຸ້ນເຫັນນັກທ່ອງທ່ຽວກະນັ່ງເຮືອເລາະຊົມບັນຍາກາດ. ຖືວ່າຄັກສຸດ. ຫາກທ່ານໃດໄດ້ມາ Hanoi ພີ່ນ້ອງ ຢ່າລືມມາເຊັກອິນຈຸດນີ້ເດັດຂາດພີ່ນ້ອງ. ຍອມຮັບວ່າງາມ ແລ້ວກະເປັນໂສມໜ້າໃໝ່ຂອງນະຄອນຫຼວງ Hanoi ເນາະ, ຫວຽດນາມເລີຍລະພີ່ນ້ອງເອີຍ. ວ້າວ ແຕ່ວ່າຄົນບໍ່ແໜ້ນປານໃດຊ່ວງນີ້ນະ, ອາດຈະເປັນເພາະວ່າຝົນຕົກຫາກະແລ້ວເມື່ອກີ້. ກ່ອນໜ້ານີ້ຝົນຕົກແຮງພໍສົມຄວນ. ດຽວຈະຍ່າງໄປທາງໜ້າພຸ້ນຕື່ມພີ່ນ້ອງ. ແລ້ວກະມີຂົວ ເປັນຄ້າຍໆຄືກັບຂົວໂຣແມນຕິກເນາະ, ຂົວຂຶ້ນຂ້າມນ້ຳຂ້າມຂອງໄປອີກຟາກ. ໂອ້ ຄັກໆ. ແລ້ວລຽບແຄມນ້ຳຟາກນີ້ກໍຈະເປັນທາງຍ່າງໄປແບບນີ້. ແລ້ວຢູ່ທາງຊ້າຍມືເບື້ອງນັ້ນ ຢູ່ອີກຟາກເບື້ອງນັ້ນ ເຫັນວ່າລຽບແຄມນ້ຳຫັ້ນຈະເປັນຮ້ານອາຫານ ເປັນຄາເຟ ເປັນບາຕ່າງໆ. ໂອ້ ນັ່ງຈິບເບົາໆ ເບິ່ງບັນຍາກາດ ຖືວ່າແບບເພີນໆ ກໍຄັກໄປຄືກັນພີ່ນ້ອງ. ນັກທ່ອງທ່ຽວກໍຂີ່ເຮືອຂຶ້ນໆລ່ອງໆ. ຂອງນີ້ໜ້າຈະຍາວພໍສົມຄວນ, ບໍ່ແນ່ໃຈວ່າຍາວສ່ຳໃດພີ່ນ້ອງ. ນ້ຳນີ້ນະ ໜ້າຈະເກືອບຮອດກິໂລແມັດ, ແຕ່ວ່າຕາມອຸ່ນໃຈໄດ້ຂໍ້ມູນມາກໍຄື 800 ປາຍແມັດເນາະ, ເກືອບຮອດກິໂລແມັດ ຄວາມຍາວຂອງນ້ຳນີ້ພີ່ນ້ອງ. ລ້ຽວກັບໄປທາງນັ້ນກໍຈະເຫັນເຮືອໃຫຍ່ເລີຍ. ຍ່າງໄປຕໍ່ພີ່ນ້ອງ, ຍ່າງໄປຕໍ່ຈົນຮອດຂົວ, ເຫັນຂົວຢູ່ທາງໜ້າພຸ້ນລະ. ດຽວອຸ່ນໃຈຈະຂ້າມຂົວຫັ້ນໄປອີກຟາກ. ມັກສະໄຕແບບເຮືອນເນາະ, ຄ້າຍໆກັບວ່າເປັນ ເຮືອນນີ້ອອກແບບ ແບບສະໄຕຢູໂຣບ ປົນກັບເກົາຫຼີພີ່ນ້ອງ ໜ້າຈະແມ່ນເນາະ ຄ້າຍໆຄື. ສ່ວນວ່າເຮືອທີ່ຂີ່ເລາະຢູ່ຄອງນ້ຳຊົມບັນຍາກາດນີ້ ກໍຈະຂີ່ໄດ້ ໜ້າຈະນັ່ງໄດ້ປະມານຫ້າຫົກຄົນ ກໍຈະໄປແບບເພີນໆ ຊ້າໆເນາະ ຖ້າຫາກວ່າມີນັກທ່ອງທ່ຽວ ມີຜູ້ໂດຍສານ. ຖ້າບໍ່ມີຜູ້ໂດຍສານ ເພິ່ນກໍຈະຂີ່ໄວໜ້ອຍໜຶ່ງເນາະ ເປັນເຮືອຈັກນີ້ແຫຼະເນາະ ບໍ່ແມ່ນເຮືອພາຍ. ຕອນນີ້ກໍເລີ່ມແລງໄປເລື້ອຍໆເນາະ ໄຟກໍເລີ່ມເປີດຂຶ້ນມາແລ້ວພີ່ນ້ອງ. ຖ້າເປັນຊ່ວງຄ່ຳໆນີ້ອາດຈະບັນຍາກາດດີກວ່ານີ້ຫຼາຍ ແຕ່ວ່າຄວາມງາມນີ້ກໍອາດຈະແຕກຕ່າງກັນ. ຕອນນີ້ກໍຍັງງາມໄປອີກແບບ ເພາະວ່າຍັງແຈ້ງຢູ່. ຖ້າຫາກວ່າຕອນຄ່ຳ ຊ່ວງເພິ່ນເປີດໄຟຫຼາຍໆນີ້ ກໍອາດຈະງາມໄປອີກແບບໜຶ່ງ. ລອງຂຶ້ນໄປຂົວເບິ່ງພີ່ນ້ອງ ອຸ່ນໃຈຈະຂຶ້ນໄປຂົວ ແລ້ວກໍຈະຂ້າມໄປອີກຟາກ. ຢູ່ຂົວນີ້ຖ່າຍໄປອາດຈະງາມ ເພາະວ່າອາດຈະໄດ້ວິວຕື່ມ ຢູ່ມຸມສູງອາດຈະໄດ້ວິວຕື່ມ. ຂົວນີ້ກໍເຮັດແບບໜ້າຮັກ ໜ້າຮັກພີ່ນ້ອງ ມີໄຟເນາະ ມີໄຟລະຍິບລະຍັບ. ໂອ້ ກໍຄັກເຊັ່ນກັນພີ່ນ້ອງ ຂຶ້ນມາເທິງພີ້ງາມເຊັ່ນກັນ ຈະໄດ້ມຸມສູງ ກໍງາມໄປອີກແບບ. ຂຶ້ນມາສູງແບບນີ້ ຖ້າເປັນຕອນຄ່ຳໜ້ອຍໜຶ່ງ ຊ່ວງເພິ່ນເປີດໄຟນີ້ ໂອ້ຍ ແຮ່ງຊິງາມພີ່ນ້ອງເອີຍ. ອາດຈະເປັນໄຟທີ່ວ່າມີສີສັນຫຼາກຫຼາຍຫັ້ນລະ ເພາະວ່າເບິ່ງແຕ່ຮ້ານຕ່າງໆ ເບິ່ງຕຶກຕ່າງໆເນາະ ກໍຈະອອກແບບ ແບບວ່າມີສີສັນຫຼາກຫຼາຍຢູ່. ດຽວອຸ່ນໃຈຈະຂ້າມຍ່າງໄປທາງໜ້າພຸ້ນເນາະ ທາງໜ້າພຸ້ນກໍຄືວ່າເປັນຂົວຂ້າມຖະໜົນນີ້ແຫຼະ. ດຽວອຸ່ນໃຈຈະພາໄປ ຂຶ້ນໄປຂົວຫັ້ນຕື່ມ. ລອງເບິ່ງບັນຍາກາດລອບໆເຂດນີ້ກ່ອນພີ່ນ້ອງ. ໂອ້ ທາງນີ້ກໍງາມເຊັ່ນກັນເນາະ ງາມໆ ອອກແບບໄດ້ດີ. ພື້ນທີ່ນີ້ຖືວ່າກວ້າງຂວາງ ງາມຫຼາຍພີ່ນ້ອງ. ມຸມນີ້ກໍງາມເຊັ່ນກັນ ແຮ່ງງາມມຸມນີ້ພີ່ນ້ອງ ມີຕຶກທີ່ວ່າມີສີສັນຫຼາກຫຼາຍ ແລ້ວກໍມີນ້ຳພຸ ແລ້ວກໍຂົວຢູ່ທາງໜ້າພຸ້ນ ທີ່ອຸ່ນໃຈຈະພາຂຶ້ນໄປເບິ່ງຢູ່ເທິງພຸ້ນເນາະ ວ່າຈະເຫັນວິວ ຫຼືວ່າມຸມສູງງາມສ່ຳໃດ. ແຕ່ວ່າຂົວຫັ້ນຈະເປັນຂົວຂ້າມຖະໜົນໃຫຍ່. ລ້ຽວໄປທາງນີ້ ໂອ້ ຄັກເລີຍພີ່ນ້ອງ. ອັນນີ້ປານຢູ່ເກົາຫຼີເລີຍເນຍ ຄັກຫຼາຍ ຄັກຫຼາຍ. ໄຟເລີ່ມເປີດ ແລ້ວກະຜູ້ຄົນນັກທ່ອງທ່ຽວກະເລີ່ມມາລະພີ່ນ້ອງ. ແຕ່ວ່າພື້ນຍັງປຽກໆຢູ່ ເພາະວ່າຝົນຕົກຫາກະແລ້ວຫວ່າງໜຶ່ງ. ໜ້າຈະຍ້ອນຝົນຕົກ ມື້ກີ້ນີ້ມີທັງຕົກທັງລົມ ກໍເລີຍວ່າເຮັດໃຫ້ນັກທ່ອງທ່ຽວບາງຄົນ ຫຼືວ່າຄົນພື້ນທີ່ຕັດສິນໃຈຍັງບໍ່ມາເທື່ອຕອນນີ້. ຕອນນີ້ອຸ່ນໃຈກໍກຳລັງຍ່າງຂຶ້ນຂົວ ຂົວນີ້ກໍສູງພໍສົມຄວນ. ດຽວຈະເອົາມຸມສູງມາຝາກພີ່ນ້ອງ. ກໍຖືວ່າເຫັນໄປໄກພໍສົມຄວນເນາະ ວິວ. ຂຶ້ນມາຂົວນີ້ກໍຈະຂ້າມຖະໜົນໃຫຍ່ເລີຍລະ. ໂອ້ ໄດ້ໄປອີກຟີລໜຶ່ງເນາະ ຂຶ້ນມາເທິງພີ້ພີ່ນ້ອງ ຕົບແຕ່ງໄດ້ດີຫຼາຍ. ດຽວຈະພາໄປເບິ່ງມຸມທີ່ເຮົາຍ່າງຜ່ານມາມື້ກີ້ນີ້ພີ່ນ້ອງ. ເບິ່ງມຸມນີ້ແລ້ວຈຶ່ງຊິຍ່າງຂ້າມຂົວໄປເບິ່ງອີກຟາກ. ໂອ້ ຢູ່ມຸມສູງເບິ່ງໄປກໍງາມເນາະພີ່ນ້ອງ. ມື້ກີ້ນີ້ທີ່ເຮົາຍ່າງຜ່ານມາ ອຸ່ນໃຈຍ່າງຜ່ານມາກໍຄືຜ່ານຢູ່ທາງໜ້າພຸ້ນລະ ຂ້າມຂົວ ຂ້າມຄອງນ້ຳມາ. ລ້ຽວໄປທາງນີ້ກໍຄັກພີ່ນ້ອງ ເປັນຟີລປະສົມປະສານຢູໂຣບປົນກັບເກົາຫຼີ. ດຽວຈະພາຍ່າງຂ້າມຂົວໄປຟາກນັ້ນ ແລ້ວກໍຈະເບິ່ງວິວຢູ່ມຸມຟາກນັ້ນວ່າເປັນຈັ່ງໃດ. ອັນນີ້ກໍຖືວ່າເປັນຖະໜົນໃຫຍ່ເລີຍ ໜ້າຈະແມ່ນທາງທີ່ເຮົາມາຈາກຮາໂນ້ຍຕອນຫວ່າງບ່າຍໆນີ້ ຂີ່ລົດອອກຈາກ ໃຈກາງເມືອງຮ່າໂນ້ຍມາຈຸດນີ້ກໍໜ້າຈະປະມານ 20 ປາຍກິໂລແມັດ, ໃຊ້ເວລາໄປປະມານ 40 ປາຍນາທີ, ບວກກັບລົດຫຼາຍເດ້ເນາະ ຢູ່ເຂດໃຈກາງເມືອງ ອາດຈະໃຊ້ເວລາໜ້ອຍໜຶ່ງໃນການເດີນທາງມາ. ກໍຖືວ່າບໍ່ໄດ້ໄກຈາກໃຈກາງເມືອງນະຄອນຫຼວງຮ່າໂນ້ຍພີ່ນ້ອງ. ສະນັ້ນ ຖ້າໄດ້ມາຮ່າໂນ້ຍແລ້ວຢ່າລືມມາເຊັກອິນຢູ່ຈຸດນີ້, ບ່ອນຖ່າຍຮູບຖ່າຍຮອຍ ຊັອບປິງ ກິນຕ່າງໆ ໂອ້ຍ ພີ່ນ້ອງ ອາຫານຕ່າງໆ ກໍຖືວ່າມີຫຼາກຫຼາຍເລີຍລະ. ຄັນໃຜມັກແບບນີ້ ກໍຖືວ່າສາມາດມາໃຊ້ເວລານີ້ເປັນຫຼາຍຊົ່ວໂມງເລີຍລະເນາະພີ່ນ້ອງ. ຂົວນີ້ກໍຈະສຸດຢູ່ທາງນີ້ ແລ້ວກໍສາມາດລົງໄປຟາກນີ້ ເບິ່ງດູຟາກນີ້ມີຫຍັງເນາະ. ໂອ້ ທາງນີ້ກໍຈະເປັນເດີ່ນ ແລ້ວກໍມີຕຶກ ມີຫ້າງ ມີຮ້ານ ມີຄາເຟຕ່າງໆ ກໍຖືວ່າພື້ນທີ່ກວ້າງ ແລ້ວກໍໜ້າຈະມີ ໂອ້ ມີການສະແດງໂຊການເຕັ້ນມາຫຍັງເນາະ ມີເດັກໆ ພີ່ນ້ອງມາເຕັ້ນໂຊຢູ່ປະມານນີ້ແຫຼະ. ໂອເຄ ພີ່ນ້ອງ ກໍຊິປະມານນີ້ເນາະ ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ຢູ່ຈຸດນີ້ເນາະ. ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບຕໍ່ໄປ ອຸ່ນໃຈກໍຍັງຊິຢູ່ນະຄອນຫຼວງຮ່າໂນ້ຍ ຢູ່ຫວຽດນາມນີ້ເນາະ ວ່າອຸ່ນໃຈຈະພາໄປເບິ່ງຢູ່ໃສ. ລໍເບິ່ງຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.